ວ່າບໍ່ທັນຮອດໃສ ເຈົ້າ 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 ໄດ້ເຄຍສະຖານທີ່ກ່ອນ ໂຕໃດອັນຍັງບໍ່ທັນເບິດໃສ່ຖົງເດີ ກິມເອີຍ ຂຶ້ນເຮືອນໃໝ່ແດ່ ຄລີນິກໃໝ່ແດ່ ຮັບເຂີຍພ້ອມ ອ້ອ ພໍ່ເຖົ້າ ເຂີຍຂ້ອຍ ເຂີຍຂ້ອຍ ເຂີຍເກົ່າແລ້ວ ມາຊ້າແດ່ຈັກໜ່ອຍ ຄາໄປເຮັດທຸລະກິດເນາະ. ສຳລັບຄລີນິກນີ້ 3 ເດືອນ ປີ 2016 ນີ້ ເດືອນມັງກອນ ເດືອນກຸມພານີ້ ກວດຟຣີເດີພີ່ນ້ອງ ກວດແລ້ວຈ່າຍເງິນ ຈ່າຍສ່ຳຄ່າຢາ ຄ່າກວດບໍ່ໃຫ້ຈ່າຍ ຟຣີ 2 ເດືອນ ດີໃຈແຮງຜູ້ເຖົ້າເນາະ. ເອົາເປັນກຽດ ຂໍອະນຸຍາດເຊີນເນາະ ທ່ານວັນເພັງ ອິນທະສອນ ພ້ອມດ້ວຍຄອບຄົວ ຫຼືວ່າທາງແມ່ໃຫຍ່ຮ້ານຟ້າ ອິນທະສອນເນາະ ຢູ່ທາງເຮືອນທາງຊານ ເປັນກຽດ ເປັນກຽດໃຫ້ທັງເຈົ້າພາບ ເປັນສິລິມົງຄົນໃຫ້ທັງລູກທັງຫຼານແດ່ ໃຫ້ທັງຄລີນິກແດ່ ທັງນ້ອງທັງນົງ ເນາະ ເຮືອນໃໝ່ກໍໄດ້ ຜົວກໍໄດ້ ຍັງແຕ່ຫຼານບໍ່ທັນໄດ້ ເອົາບໍ່? ຊິໄດ້ກິນໜໍ່ໄມ້ພໍ່ເຖົ້າມື້ນີ້ນີ້ນະ ໜໍ່ໄມ້ລ້ຽງນ້ອງ ຍັງບໍ່ໄດ້ລ້ຽງລູກເນາະ. ເອົາເປັນກຽດກັນເຊີນເນາະ ທາງແມ່ໃຫຍ່ຮ້ານຟ້າ ອິນທະສອນເດີ ເປັນກຽດເນາະ ໃຫ້ທັງຄອບຄົວເພິ່ນເອງພ້ອມດ້ວຍ ໃສ່ອາຍະເຕ້ຍບໍ່ໄດ້ມາບໍ່? ເອົາອາຍະເຕ້ຍນຳ ແຕ່ວ່າ ອັນນີ້ ຕອນນັ້ນລີ້ນມັນບໍ່ທັນຫັນ ມັນບໍ່ທັນລຶ້ງຢູ່ ຢ້ານມັນພັນກັນເດ້. ເອົາເປັນກຽດທາງແມ່ໃຫຍ່ຮ້ານຟ້າເນາະ. ແມ່ເຖົ້າ ແມ່ເຖົ້າໄປໃສ? ແມ່ເຖົ້າ ແມ່ເຖົ້າເຕ້ຍໆຫັ້ນ ມາພີ້ເດີ ພໍ່ເຖົ້າຖ້າຢູ່ພີ້. ຂ້ອຍຊິເມົາແລ້ວ ຂ້ອຍເມົານ້ຳແກງເຂົ້າປຸ້ນເດີ. ຂ້ອຍບໍ່ໄດ້ເມົາເບຍດອກ ຂ້ອຍເມົານ້ຳແກງເຂົ້າປຸ້ນເນາະ. ເອົາເປັນກຽດເຊີນເນາະ ໃຫ້ທາງແມ່ໃຫຍ່ຮ້ານຟ້າ ອິນທະສອນ ເປັນກຽດໃຫ້ທາງຄອບຄົວຂອງເພິ່ນເນາະ. ປະທານປົກຄອງເປັນຕຸລາບໍ? ຂ້ອຍຢ້ານເວົ້າບໍ່ຖືກນະ ຕອນນີ້ຂ້ອຍຍັງບໍ່ທັນລຶ້ງປານໃດ. ເອົາ ເຊີນຊຳບັນຍາກາດເປັນຄວາມຮັກຄວາມແພງເນາະ ຮອບແລກແຫ່ງບ້ານ ເປັນກຽດໃຫ້ທາງເຈົ້າພາບເຈົ້າງານ ທັງເຈົ້າເຮືອນພາເວົ້າ ເຈົ້າເຫຼົ້າພາກິນ ພີ່ນ້ອງເນາະ. ເຊີນຊຳບັນຍາກາດ ໂດຍສະເພາະກໍຈະເປັນທາງທີມງານຕະຫຼາດເດີ ຮ້ານຂາຍເຄື່ອງ ຂາຍເສື້ອຜ້າ ເບີ 1 ແລະເບີ 2. ເຈ້ນ້ອຍຢູ່ໃສເດ້? ເຈ້ນ້ອຍຂ້ອຍຄືບໍ່ເຫັນ ເມືອແລ້ວບໍ່? ຮະ? ສົນອົກສົນໃຈທັງເສື້ອຜ້າເຄື່ອງມືໜຶ່ງ ຫຼືມືສອງ ຮ້ານເຈ້ນ້ອຍເດີ. ເສື້ອຊ້ອນມືສອງກໍມີ. ເນາະ ເອົາເປັນກຽດເຮັດຊະເນາະ. ເສີມສຳບັນຍາກາດ ຮອບແລກແຫ່ງບ້ານນີ້ ໃຫ້ທາງເຈົ້າພາບ ເອົາສອງຄູ່ ສອງຄູ່ ເຈົ້າພາບໃຫຍ່ ແລ້ວກໍທາງໜ້າໃຫ້ທາງເຈົ້າພາບເປັນກຽດໃຫ້ທາງທ່ານວັນເພັງ ອິນທະສອນ ພ້ອມດ້ວຍຄອບຄົວເນາະ ແລ້ວກໍທາງພໍ່ເຖົ້າ ພໍ່ເຖົ້າ